ຊີວິດບ່າວສົມຈິດ ພີ່ນ້ອງເອີຍ ຊິເວົ້າສູ່ຟັງ ບໍ່ຄິດບໍ່ຝັນວ່າຊິມາຮອດຈຸດນີ້ເນາະ. ປົກກະຕິກໍເປັນຄົນທີ່ພໍ່ແມ່ເອີ້ນວ່າມີແຕ່ແມ່ເນາະ, ພໍ່ກໍເກີດມານີ້ມີແຕ່ແມ່ທີ່ເຫັນໜ້າເນາະ, ພໍ່ກໍບໍ່ເຄີຍເຫັນໜ້າຈັກເທື່ອ ເພິ່ງເກີດມາ ເອີ້ນວ່າລູກກຳພ້າພໍ່. ຊີວິດກໍຍ້ອນຄວາມທຸກຍາກນີ້ແຫຼະພີ່ນ້ອງເອີຍ. ຫຼັງຈາກໃຫຍ່ຂຶ້ນມາແລ້ວ ບວດເປັນເນນພີ່ນ້ອງເອີຍ, ສຶກສາຮ່ຳຮຽນນີ້ແຫຼະ ຈຶ່ງໄດ້ມາເຫັນເມືອງໃຫຍ່ແສງສີ, ເຂົ້າມາຮຽນຢູ່ໃນເມືອງນະຄອນປາກເຊ. ຫຼັງຈາກຈົບນະຄອນປາກເຊ ຮຽນຢູ່ທີ່ນະຄອນຫຼວງວຽງຈັນເນາະ, ເຫັນຫຼາຍສິ່ງຫຼາຍຢ່າງ. ອັນນີ້ຊີວິດຄ່າວໆເນາະ ຂອງບ່າວສົມຈິດ. ບໍ່ມີພໍ່ພີ່ນ້ອງເອີຍ ມາສູ້ຊີວິດ. ຕອນນີ້ບໍ່ມີທັງພໍ່ທັງແມ່ພີ່ນ້ອງ, ແມ່ກໍຈາກໄປແລ້ວ 4-5 ເດືອນພີ່ນ້ອງເອີຍ. ນີ້ແຫຼະຊີວິດມັນບໍ່ແນ່ນອນພີ່ນ້ອງເອີຍ. ເກີດມາອາພັບເນາະ ບໍ່ມີພໍ່. ຖາມວ່ານ້ອຍໃຈບໍ່? ຖ້າຄິດເລິກໆແດ່ກໍຄິດນ້ອຍໃຈຢູ່ຫັ້ນແຫຼະ, ແຕ່ວ່າກໍບໍ່ເຖິງວ່າຊິນ້ອຍໃຈແຮງເນາະ, ແຕ່ກໍຍອມຮັບຄວາມເປັນຈິງພີ່ນ້ອງເອີຍ. ເພາະວ່າຄົນເຮົາມັນເລືອກເກີດບໍ່ໄດ້ເດ້ເນາະ, ເກີດມາແລ້ວກໍຕ້ອງສູ້ຊີວິດ ໃຫ້ກຳລັງໃຈຕົວເອງພີ່ນ້ອງ. ເພາະວ່າບໍ່ມີໃຜຊ່ອຍເຮົາເດ້, ແມ່ກໍບໍ່ມີ, ແມ່ກໍບໍ່ຮູ້ຈັກຊິຫາເນາະ. ເຮົາກໍເລີຍເຂົ້າມາບວດ ສຶກສາຮ່ຳຮຽນ ຮູ້ຫຼາຍສິ່ງຫຼາຍຢ່າງ. ແມ່ກໍເປັນຄົນບ້ານນອກ ອ່ານໜັງສືກໍບໍ່ເປັນພີ່ນ້ອງເອີຍ. ສະໄໝນັ້ນແມ່ບ່າວສົມຈິດອ່ານໜັງສືບໍ່ເປັນເດ້ພີ່ນ້ອງ, ອ່ານໜັງສືບໍ່ເປັນ. ລາວກໍເປັນຫ່ວງເຮົາແຫຼະ ຢາກໃຫ້ເຮົາຮຽນ ມີການສຶກສາ ກໍຈຳເປັນໄດ້ມາບວດ ມາຮຽນໃຫ້ຮູ້ຫຼາຍສິ່ງຫຼາຍຢ່າງ. ເອີ້ນວ່າເປັນກຳໄລຂອງບ່າວສົມຈິດເນາະ ທີ່ໄດ້ມາຮຽນ. ຄັນບໍ່ໄດ້ມາຮຽນນີ້ ໂອ້ ເປັນຄົນທີ່ວ່າ ອາດຈະເປັນຄົນທີ່ບໍ່ດີກໍເປັນໄປໄດ້ເນາະ, ອາດຈະເປັນຄົນທີ່ຕິດຢາຕິດຫຍັງກໍເປັນໄປໄດ້ ເຫຼົ້າຕິດເບຍເນາະ. ດີວ່າທີ່ໄດ້ມາບວດ ໄດ້ຮຽນຮູ້ທຳມະ. ທ່ານຜູ້ຊົມເຊື່ອບໍ່ວ່າບ່າວສົມຈິດນີ້ເກີດມາແລ້ວບໍ່ເຄີຍຕິດສິ່ງເສບຕິດໃດ, ບໍ່ເຄີຍດູດຢາ ຢາມ້າແຮງບໍ່ເຄີຍເລີຍ, ເຫຼົ້າເບຍກໍບໍ່ກິນ. ອັນນີ້ແຫຼະຍ້ອນວ່າເຮົາເຄີຍບວດ ກໍເລີຍວ່າສິກອອກມາກໍຍັງບໍ່ກິນໃດ, ກິນເຫຼົ້າກິນເບຍທຸກສິ່ງທຸກຢ່າງບໍ່ກິນ. ກໍບໍ່ຮູ້ມັນເປັນຫຍັງ ເຂົ້າສັງຄົມກໍເຂົ້າໃຈວ່າສັງຄົມເນາະ ແຕ່ມັນບໍ່ມັກນີ້ແຫຼະພີ່ນ້ອງເອີຍ. ຊີວິດລັນທົດ ແຕ່ວ່າອັນນີ້ຊີວິດເລົ່າ ຊີວິດພໍຄ່າວໆໃຫ້ຟັງພີ່ນ້ອງເອີຍ. ຊີວິດບ່າວສົມຈິດເນາະ ໃນການໃຊ້ຊີວິດ ດີແຕ່ວ່າມີວິຊາຄວາມຮູ້ແດ່ ໄດ້ມາຮຽນຮູ້ອອນລາຍພີ່ນ້ອງເອີຍເນາະ. ຄັນບໍ່ມີວິຊາ ພໍດີບ່າວສົມຈິດຕາຍເລີຍເນາະ. ຫາຈັ່ງໃດ ຄົນທີ່ເຮັດແຮງບໍ່ໄດ້ເນາະ ເຮັດໜັກບໍ່ໄດ້ ໃສ່ຕິ່ງແດ່ພີ່ນ້ອງ. ຊີວິດກໍໄດ້ລັນທົດໄດ໋ ກໍເລີຍສູ້ຊີວິດພີ່ນ້ອງເອີຍ. ບໍ່ແມ່ນເລື່ອງງ່າຍ ຊີວິດທີ່ຜ່ານມານີ້ບໍ່ແມ່ນເລື່ອງງ່າຍ ມີທັງສຸກ ມີທັງທຸກພີ່ນ້ອງ. ສູ້ແທ້ສູ້ວ່າ ບໍ່ຮູ້ວ່າຄັ້ງກໍຄິດຢາກນ້ອຍໃຈ ຄິດຢາກຂ້າຕົວຕາຍ. ໂອ້ ຊີວິດໃນຊ່ວງຄິດນະ ແຕ່ວ່າໃນເມື່ອເຮົາເຄີຍບວດເຄີຍຮຽນ ຂ້າໄປເພື່ອຫຍັງ ໃຊ້ຊີວິດໄປເລີຍເນາະ. ຊິເກີດຫຍັງຂຶ້ນກໍຢ່າ ສຳຄັນຄືບໍ່ສ້າງໜີ້ເພີ່ມວ່າຊັ້ນເນາະ. ອັນນີ້ເວົ້າຊີວິດຄ່າວໆໃຫ້ຟັງເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່. ມີຫຍັງກໍຊິມາເວົ້າສູ່ຟັງ. ສ່ວນນີ້ກໍພະຍາຍາມເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ເພາະວ່າບ່າວສົມຈິດກໍຂີ້ອາຍແດ່ ບາງຄັ້ງກໍເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຂອບບຸນຂອບຄຸນຄັບ.